ມາໃນຊຸດເຜົ່າບຣູ. ເຈົ້າ ຊຸດທີ່ເພິ່ນນຸ່ງຖືຢູ່ນີ້ແມ່ນເອກະລັກຂອງເຜົ່າບຣູເນາະ ກໍຄືເຜົ່າຍ່ອຍ ກໍຄືບຣູມະກອງ ເອກະລັກທາງເມືອງນອງເນາະ ທີ່ເພິ່ນອະນຸລັກຮັກສາເລື່ອງການຕ່ຳຫູກ. ສິ້ນເພິ່ນຈະຮ້ອງວ່າສິ້ນຈົກ ທີ່ຈົກເປັນລາຍເຕັມຜືນເນາະ ເພິ່ນຈະຮ້ອງວ່າສິ້ນຈົກ. ການນຸ່ງເສື້ອທີ່ເປັນລາຍຂອງເພິ່ນເນາະ ເຈົ້າ ເອກະລັກຂອງຊົນເຜົ່າບຣູມະກອງ ກໍຈະມີຜ້າມີແພທີ່ເປັນເອກະລັກ ເພິ່ນກໍສາມາດຕ່ຳຫູກ ແລ້ວກໍມີການນຸ່ງຖື ຍັງຮອດຊຸມື້ນີ້ໃດ໋. ເປັນໄປ ຂໍຮຽນເຊີນທ່ານພູພະເນດ ບຸນສີພົມ ພ້ອມດ້ວຍພັນລະຍາ ຂຶ້ນສູ່ເວທີ ມາໃນຊຸດເຜົ່າຜູ້ໄທ. ອັນນີ້ກໍເປັນການນຸ່ງຖືເອກະລັກຂອງຊົນເຜົ່າຜູ້ໄທ ໂດຍສະເພາະເຜົ່າຜູ້ໄທເມືອງວັງອາຄຳ ຫຼືເມືອງວິລະບູລີເນາະ. ຊຸດຂອງພັນລະຍາຂອງເພິ່ນຈະເປັນຊຸດໄໝຄຳ ທີ່ມີເອກະລັກໂດດເດັ່ນ ສິ້ນກະນຸງສິ້ນໄໝຄຳ ຕີນຈົກ ແພເພັງເກົ່າແກ່ທີ່ເປັນໄໝຄຳ ເຈົ້າ ນຸ່ງເສື້ອລຳລາຍ ຂອງຝ່າຍຊາຍເພິ່ນກໍຈະນຸ່ງຜ້າສະໂຫຼງເນາະ ນຸ່ງຜ້າສະໂຫຼງເປັນເຄື່ອງນຸ່ງອີກຊະນິດໜຶ່ງຂອງຜູ້ຊາຍຂອງເຜົ່າຜູ້ໄທ ຈະມີໂສ້ງ ແລ້ວກໍຜ້າເຂັນ ຫຼືວ່າຜ້າຫາງ ແລ້ວກໍຜ້າມັດແອວເນາະ ກັບແພພາດບ່າ ຫຼືວ່າແພເກັບເນາະ. ທາງເມືອງອາດສະພອນຈະຮ້ອງວ່າແພລາຍວ່າ ເຈົ້າ ທາງເມືອງວັງຈະຮ້ອງແພແລເກັບ ຫຼືວ່າແພດາມ ເຈົ້າ ແພແຊວເວັນ. ນະໂອກາດຕໍ່ໄປ ຂໍຮຽນເຊີນທ່ານທອງໄຫຼ ວິໄລພອນ ພ້ອມດ້ວຍພັນລະຍາ ຂຶ້ນສູ່ເວທີ ມາໃນຊຸດເຜົ່າຜູ້ໄທ. ເຈົ້າ ກໍເປັນການນຸ່ງຖືແບບຜູ້ໄທ ແຕ່ວ່າມີການປະຍຸກຕື່ມໜ້ອຍໜຶ່ງ ພໍດີກັບໂຕເນາະ ເພິ່ນວ່າເນາະ ເປັນການປະຍຸກເພີ່ມມີຄວາມສວຍສົດງົດງາມຂຶ້ນມາຕື່ມ ເຊິ່ງສາມາດໃຊ້ໄປງານຕ່າງໆໄດ້. ເຈົ້າ ແລະສຳລັບຊຸດຜູ້ໄທປະຍຸກຄືນນີ້ ຖືວ່າແທດເໝາະ ແທດເໝາະກັບພໍ່ແມ່ປະຊາຊົນ ເຮົາຊິໄປງານບຸນ ເຮົາຊິໄປງານດອງ ງານປະເພນີຕ່າງໆ ຫຼືໄປລາໄປການ ກໍສາມາດນຸ່ງໄດ້. ປັດຈຸບັນນີ້ພວມນິຍົມ ແລະມີຄວາມໂດ່ງດັງ ມີຄວາມສວຍງາມ ຜ້າບ່ຽງກໍເປັນທີ່ວ່າລາຍແຕ່ດຶກດຳບັນພຸ້ນ. ຫາກໄດ້ຍິນຂໍ້ມູນເພິ່ນເວົ້າວ່າ ພັນລະຍາເພິ່ນ ຜ້າພັນລະຍາເພິ່ນໃສ່ຫັ້ນ ມີອາຍຸປະມານ 200 ປີແລ້ວວ່າຊັ້ນ. ໂອ້ ເປັນຜ້າເກົ່າແກ່ ເອກະລັກລາຍຜ້າລັກສະນະນີ້ແມ່ນຢູ່ທາງບ້ານນ້ຳໄມ້ຮີ ຈະເປັນຜູ້ຕ່ຳຫຼາຍເນາະ ເປັນຜູ້ໄທເມືອງວັງອ່າງຄຳ ແມ່ນບໍ່? ນະໂອກາດຕໍ່ໄປ ຂໍຮຽນເຊີນທັງທ່ານ ທ່ານທອງຄຳ ແລະ ນາງແວວມະຍຸລາ ຂຶ້ນສູ່ເວທີ ມາໃນຊຸດເຜົ່າຜູ້ໄທດັ້ງເດີມ. ກໍເປັນການແຕ່ງກາຍເອກະລັກອີກອັນໜຶ່ງຂອງເຜົ່າຜູ້ໄທເນາະ ທ່ານຜູ້ຍິງກໍຈະແຕ່ງກາຍໂດຍສິ້ນຕີນຈົກ ຕົວນີ້ເນາະ ຫຼືວ່າເປັນຕີນເກັບ ເປັນສິ້ນຄັນ ຕົວນີ້ຈະເປັນຮູບແບບສິ້ນຄັນ ເພງແພໄໝຄຳ ນຸ່ງເສື້ອລາບລາຍ. ທາງຜູ້ຊາຍກໍຈະແຕ່ງກາຍໂດຍນຸ່ງຜ້າສະໂຫຼງລາຍ. ອັນນີ້ແມ່ນແຕ່ບູຮານນະການເພິ່ນ ໄປບຸນໄປສິນເພິ່ນຈະນຸ່ງແນວນີ້ ແມ່ນ ນຸ່ງຜ້າສະໂຫຼງເນາະ ແມ່ນໆ ຜູ້ຊາຍນັ້ນກະນຸ່ງເສື້ອລຳລາຍ ໄປງານເອີກະໄດ້ ຜູ້ຍິງກະເຊັ່ນດຽວກັນ ແມ່ນ. ການແຕ່ງກາຍກໍຈະເປັນຊຸດຜູ້ໄທແບບດັ້ງເດີມອີກແບບໜຶ່ງເນາະ. ທາງແມ່ຍິງກໍຈະແຕ່ງກາຍໂດຍສິ້ນໝີ່ຄັນ ຕໍ່ຕີນເຫົາຜູ້ໄທວ່າ ແຕ່ບ້ານລາວເຂົາຈະຮ້ອງວ່າສິ້ນຕີນຕຳແໜ່ງ ເປັນໄໝເງິນແບບບູຮານ ໂຫຕໍ່ດ້ວຍໂຫກອຍ. ເຈົ້າ. ພີ່ນ້ອງ ຜ້າຈ້ອງນີ້ເປັນເອກະລັກໜຶ່ງຂອງເຜົ່າຜູ້ໄທ. ເຈົ້າ. ເຂດເມືອງວັງອ່າງຄຳນີ້ເຮົາຈະຕ່ຳຫຼາຍ ໂດຍ ຫຼາຍທີ່ສຸດເນາະ ເປັນຜ້າຈ້ອງ ເຈົ້າ ແລະເປັນຜ້າເອກະລັກທີ່ໃຊ້ສຳລັບຜູ້ຊາຍເປັນ ອັນນີ້ກໍ ອັນນີ້ກໍເປັນການແຕ່ງກາຍປະຈຳເຜົ່າຜູ້ໄທອີກແບບໜຶ່ງເນາະ. ເຈົ້າ. ທາງຜູ້ຍິງເພິ່ນຈະນຸ່ງສິ້ນພັນ ຕໍ່ຕີນໄມ້ຄ້ຳລາຍຈົກ ຫຼືວ່າລາຍເກັບເນາະ ແພດ້າມໄມ້ຄ້ຳເປັນລາຍຄັນ ກັບແພດ້າມພາດບ່າ. ເຈົ້າ. ລາຍ ຜ້າສະໂຫຼງກັບຜ້າສະໂຫຼງໄໝໃດ໋ ຜູ້ໄທແຖວເຂດເມືອງວາງຄຳນີ້ນິຍົມເຮັດໄໝຫຼາຍທີ່ສຸດເລີຍ. ໂດຍ. ຄືຖ້າເປັນຝ້າຍທົ່ວໄປນີ້ມັກ ໂດຍທີ່ເຫັນຢູ່ນີ້ກໍຈະເປັນການນຸ່ງເທີງ ຫຼືວ່າແຕ່ງກາຍ ທາງຜູ້ຍິງເພິ່ນຈະນຸ່ງສິ້ນຄັນ ສອດໂດຍໄມ້ຄ້ຳເນາະ ຕໍ່ຕີນເຫົາ ຫຼືຕີນຕຳແນະ. ເຈົ້າ. ກໍຖືວ່າໃນສະໄໝກີ້ສະໄໝກ່ອນ ຖ້າວ່າໄດ້ນຸ່ງແນວນີ້ ຜູ້ບ່າວຜູ້ແພວຖືວ່າສຸດເຢັກແທ້ເນາະ. ສຸດເຢັກ. ສຸດເຢັກ. ມື້ນີ້ຖືວ່າພະນັກງານການນຳພວກເຮົານີ້ ມີແຕ່ຜູ້ສົມບູນ ອຸດົມສົມບູນທັງນັ້ນ. ແມ່ນ. ສັບກະສັບເຜິງ ສັບເຜິງ ມາໃນຊຸດໄໝຄຳເຫຼືອມມາກ ເປັນຕາສະອອນ. ແມ່ນລະ ເປັນຕາສະອອນເນາະ ພາສາໄທວ່າ ກະທາງຝ່າຍຍິງເພິ່ນຈະແຕ່ງກາຍ ທາງຝ່າຍຊາຍກໍຈະມີແພດ້າມໄມ້ຄ້ຳຄືດຽວ ແລ້ວກໍນຸ່ງຜ້າສະໂຫຼງ ຜ້າສະໂຫຼງ ຜ້າສະໂຫຼງໄໝນ້ອຍ ໄໝຍອດ ຄືໄໝເສັ້ນແຫຼມໆ ເພາະວ່າໄໝຍອດ. ໂອ້ຍ ສະອອນ ຍາມເພິ່ນວ່າ ຫາກະແກະອອກຈາກຮີບມື້ເຊົ້ານີ້ ທ່ານແກ່ຄຳເພິ່ນນະ.